ໂອເຄເນາະ ດຽວມາເວົ້າເລື່ອງກ່ຽວກັບລູກຄ້າເນາະ ທີ່ມັກໃຊ້ຄຳສັບແບບຜິດໆ ບາງທີນະ ຖ້າລົດມີອາການແບບສະຕາດບໍ່ຕິດ ຫຼືຈັ່ງໃດນີ້ ໃຫ້ຊ່າງເຂົາຕວດເຊັກເບິ່ງໂລດເນາະ. ບັດຊ່າງເວົ້າມາແລ້ວ ແລ້ວກໍບອກວ່າ ອັນນີ້ເພິ່ງປ່ຽນ ອັນນີ້ເພິ່ງປ່ຽນ ເພິ່ງເຮັດມາຈັ່ງຊັ້ນຈັ່ງຊີ້ເນາະ. ກໍຄືລົດ ຄືຄັນນີ້ນະ ມາກໍຄືຍ້ອນອາການວ່າມັນສະຕາດບໍ່ຕິດເນາະ ໄປຮ້ານໜຶ່ງ ໄປອີກຮ້ານໜຶ່ງແລ້ວເນາະ ແລ້ວມັນເລື່ອງມາກເນາະ ເຂົາກໍເລີຍແບບ ເຂົາກໍເລີຍບໍ່ສ້ອມໃຫ້ມັນເນາະ. ເຂົາຮື້ມາແບບຈັ່ງຊີ້ແຫຼະ ຂ້ອຍກໍໄດ້ມາແກ້ອາການໃຫ້ ກໍຕວດເຊັກເບິ່ງ ກໍຄື CDI ເນາະ CDI ກໍເສຍເນາະ ໄຟບໍ່ອອກ. ຕອນນີ້ກໍໄຟອອກແລ້ວ ບາດນີ້ແຫຼະ ຂ້ອຍກໍເລີຍບອກມັນ ອັນນີ້ຂ້ອຍໂທແຈ້ງລູກຄ້າແລ້ວເນາະວ່າ ກ່ອງ CDI ເສຍເນາະ ກໍຄືຕ້ອງປ່ຽນກ່ອນເນາະ. ກໍແຈ້ງໄປ ແລ້ວກໍພວກຄາບົງຄາບູເນາະ ກໍຖ້າວ່າມັນສົກກະປົກກໍຕ້ອງໄດ້ລ້າງເນາະ. ຕວດເຊັກຫົວທົງຫົວທຽນ ເວົ້າໄປແລ້ວ ບາດນີ້ວ່າ ໄອ້ຄາບູ ຄາບູເພິ່ງຈະລ້າງວ່າ ຄາບູຫາກະລ້າງ ໃຊ້ຄຳວ່າຫາກະລ້າງນີ້ ມັນຫາກະລ້າງມື້ວານນີ້ບໍ ຫຼືວ່າລ້າງສອງມື້ ຫຼືສາມມື້ທີ່ຜ່ານມາບໍ? ອັນເນີ້ຍເຂົາຈັ່ງເອີ້ນວ່າຫາກະລ້າງ. ອັນນີ້ຄືລົດເຈົ້ານີ້ ຄືມັນຈອດນານເນາະ ນີ້ ກໍຄືແບັດເຕີຣີນີ້ແຫຼະເນາະ. ຂ້ອຍເຈີຫຼາຍຄົນແຫຼະທີ່ມັກເວົ້າແບບນີ້ ກໍຄືແບັດເຕີຣີນີ້ ຂ້ອຍບອກວ່າແບັດເສື່ອມ ແລ້ວລູກຄ້າມານີ້ແບັດເສື່ອມ ຫຶ ເພິ່ນວ່າເດ້ ມັນຄືເສື່ອມ ແບັດຫາກະປ່ຽນວ່າ ຄືມາອາການໂດຍສະຕາດບໍ່ຕິດ ກໍຄືພວກລົດທີ່ມັນເປັນພວກລະບົບສະຕາດຫັ້ນນະ ບໍ່ແມ່ນບໍ່ມີໄດສະຕາດເດີ. ກໍຄືກົດສະຕາດແລ້ວມັນສະຕາດບໍ່ຕິດ ຂ້ອຍກໍຕວດເຊັກເບິ່ງແລ້ວ ຂ້ອຍຮູ້ແລ້ວວ່າກົດສະຕາດປຶບໄຟຕົກເນາະ ກໍຄືວ່າແບັດມັນເສື່ອມ ເຂົາວ່າແບັດຫາກະປ່ຽນ ເຂົາວ່າເນາະ. ກໍຄືວ່າແບັດຫາກະປ່ຽນ ຫາກະປ່ຽນນີ້ມັນປ່ຽນຈັກມື້ແລ້ວ? 5 ເດືອນທີ່ແລ້ວວ່າ 5 ເດືອນທີ່ແລ້ວນີ້ເຂົາບໍ່ໄດ້ເອີ້ນວ່າຫາກະປ່ຽນ. ມັນບໍ່ແມ່ນວ່າແບັດເຕີຣີເຈົ້ານີ້ຊິມີອາຍຸໃຊ້ງານແດ່ 10 ປີ 20 ປີ ບໍ່ແມ່ນ. ມັນກະແລ້ວແຕ່ເນາະ ບາງຄັນມັນກະຢູ່ໄດ້ເຖິງປານນັ້ນກະຢູ່ໄດ້ ແຕ່ວ່າອາຍຸຂອງແບັດເຕີຣີນີ້ມັນຢູ່ໄດ້ແຄ່ 2 ປີ ແຕ່ຖ້າເປັນແບັດແທ້ນະ ຢູ່ໄດ້ແຄ່ 2 ປີ ມັນກະຢູ່ທີ່ການໃຊ້ງານຂອງເຮົາແດ່ເນາະ. ຖ້າລົດໃຊ້ງານທຸກມື້ທຸກມື້ນີ້ ກະຄືຈັ່ງຊີ້ແຫຼະເນາະ ຄາບູຫາກະລ້າງວ່າ ມັນບໍ່ແມ່ນວ່າຫາກະລ້າງເນາະທຸກຄົນເນາະ. ເນີ້ຍ ຄາບູຫາກະລ້າງມາ ກະຄືຫາກະລ້າງມານີ້ ເຂົາເຂົ້າໃຈວ່າຫາກະລ້າງມານີ້ ມັນຈັກເດືອນແລ້ວ? ກະຄືລົດຫາກະລ້າງມາ 3 ເດືອນ 3 ເດືອນ ແຕ່ລົດບໍ່ໄດ້ຂີ່ ເນີ້ຍ ແລ້ວກະມາບອກວ່າ ຕອນມາເພິ່ນວ່າລົດມັນສະຕາດມືບໍ່ໄດ້ ມັນສະຕາດມືບໍ່ໄດ້ ແຕ່ເຂັນກະຕຸກນະ ມັນຕິດ ເພິ່ນວ່າເດ້. ເຂັນກະຕຸກມັນຕິດ ກະຄືຂ້ອຍຢາກໃຫ້ ຖ້າເວົ້າຈັ່ງຊັ້ນນະ ບາງຄົນນະ ຂ້ອຍຢາກໃຫ້ມາຕິດໃຫ້ຂ້ອຍເບິ່ງກ່ອນເນາະ ວ່າລົດເຈົ້າມັນຕິດໄດ້ ແລ້ວຂ້ອຍຈັ່ງຊິໄລ່ລະບົບສະຕາດໃຫ້ເນາະ. ກະຄືອັນນີ້ມັນບໍ່ຕິດເລີຍ ກະຄືລົດມັນບໍ່ສາມາດສະຕາດຕິດເລີຍເນາະ. ເນີ້ຍ ກະຄືຈັ່ງຊີ້ແຫຼະ ກະຄືໃຊ້ຄຳສັບແບບຜິດແຫຼະ. ເຈີມາຫຼາຍຄົນແລ້ວເນາະ ທີ່ໃຊ້ຄຳສັບແບບນີ້ ໃຫ້ຊ່າງເຂົາຕວດເຊັກເບິ່ງເນາະ ດີທີ່ສຸດ. ບໍ່ຕ້ອງໃຊ້ຄຳວ່າຫາກະປ່ຽນ ຫາກະປ່ຽນນີ້ບໍ່ແມ່ນ ເວົ້າງ່າຍໆ ຖ້າລະບົບຫົວສີດນີ້ ຫົວສີດໃໝ່ໆນີ້ ຍັດເຂົ້າໄປນີ້ຍັງຕາຍເນາະທຸກຄົນເນາະ. ຂ້ອຍເຄີຍເຈີມາແລ້ວ ຍັດເຂົ້າໄປນີ້ຫົວສີດຕາຍ ກະຍັງມີ. ເນີ້ຍ ຄຳວ່າຫາກະປ່ຽນນີ້ ມັນໃຊ້ບໍ່ໄດ້ເນາະທຸກຄົນເນາະ ຄຳນີ້ນະ. ເອົ້າ ອັນນີ້ກະຢາກຝາກເຕືອນເຖິງລູກຄ້າຫຼາຍໆຄົນເນາະ ຫຼືວ່າໝູ່ຊ່າງເນາະ ທີ່ເຄີຍເຈີລູກຄ້າປະເພດນີ້ເນາະ. ຖ້າເລື່ອງມາກຂ້ອຍກະບໍ່ເອົາຄືກັນເນາະ ບາງຄົນເນາະ ຂ້ອຍກະໄລ່ໜີໄປເລີຍເນາະ. ອັນນີ້ກະມາຝາກປະສົບການໃຫ້ອ້າຍນ້ອງ FC ເຮົາເນາະ.